ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະຈະເດີນທາງມາອັບເດດອ້າຍມື້ວານນີ້ເນາະພີ່ນ້ອງເນາະ. ອ້າຍທີ່ເພິ່ນເປັນໄຂ້ ເພິ່ນນອນລຸມຜ້າຫົ່ມຢູ່ໃນກະທ່ອມຂອງເພິ່ນເດ້ເນາະພີ່ນ້ອງເນາະ. ດຽວບ່າວພອນຈະເລົ່າເລື່ອງລາວຂອງອ້າຍຄົນນີ້ຄ່າວໆໃຫ້ພີ່ນ້ອງຟັງກ່ອນເນາະ. ກະຄືອ້າຍຄົນນີ້ນະ ເພິ່ນເປັນຄົນເມືອງເຊໂປນເນາະພີ່ນ້ອງ ເມືອງເຊໂປນ. ແລະ ທີ່ນີ້ແຫຼະ ແມ່ຂອງເພິ່ນນະມາເອົາຜົວຢູ່ແຖວຈຸດສຸມເນາະພີ່ນ້ອງ ແລະ ເພິ່ນກະເລີຍມານຳແມ່ເພິ່ນ. ຊ່ວງນັ້ນເພິ່ນມານຳແມ່ເພິ່ນ ເພິ່ນກະແຄ່ອາຍຸ 11 ຫາ 12 ປີໜຶ່ງເນາະພີ່ນ້ອງ. ແມ່ເພິ່ນເສຍ ແລ້ວກະພໍ່ນ້າເພິ່ນກະເສຍເນາະ. ແລະ ທີ່ນີ້ແຫຼະເພິ່ນກະເລີຍບໍ່ມີບ່ອນຢູ່ ກະເລີຍເລ່ລ່ອນໄປຕະຫຼອດເນາະພີ່ນ້ອງ ເລ່ລ່ອນໄປເລື້ອຍໆເນາະ ແຖວຈຸດສຸມ. ບາງທີກະໄປໄຖນາຮັບຈ້າງຊາວບົງຊາວບ້ານ ບາງທີກະໄປຢູ່ນຳເຂົາເຈົ້າເນາະພີ່ນ້ອງ. ຊຸດກ່ອນເພິ່ນກະໄດ້ໄປໄທເນາະພີ່ນ້ອງ ໄດ້ໄປໄທແລ້ວຖືກຈັບ ແລ້ວກະມາ ແລ້ວກະບໍ່ມີຫຍັງເນາະ. ຊ່ວງນັ້ນກະໜ້າຈະໄປແບບບໍ່ມີບັດມີເບີເນາະພີ່ນ້ອງ ກະຖືກຈັບເນາະ ຕາມທີ່ແມ່ຄົນນັ້ນເລົ່າໃຫ້ຟັງເນາະ. ເຊິ່ງແມ່ຄົນນັ້ນເພິ່ນເລົ່າໃຫ້ຟັງ ກະເພິ່ນກະວ່າມາຢູ່ນຳເຮືອນເພິ່ນນີ້ແຫຼະ ກະຄ້າຍໆແບບບໍ່ໄດ້ຢູ່ແທ້ເນາະພີ່ນ້ອງ. ກະຄ້າຍໆແບບວ່າຍາມແລງລະມາອາໄສຖຽງນາເພິ່ນຢູ່ເນາະພີ່ນ້ອງ. ກະຍາມເພິ່ນເຮັດໄຮ່ນາ ແລ້ວກະບາງທີກະເພິ່ນກະໄຖນາຊ່ອຍ. ເຊິ່ງເຄສຂອງອ້າຍຄົນນີ້ນະ ຄືກັນກັບເຄສນ້ອງເບີຍເລີຍເນາະພີ່ນ້ອງ ແຕ່ວ່ານ້ອງເບີຍນີ້ອາຍຸນ້ອຍກວ່າເນາະ ແຕ່ເພິ່ນອາຍຸປະມານເທົ່າໃດ 30 ກວ່າໆ ຫາ 40 ນີ້ແຫຼະເນາະ. ກະເລ່ລ່ອນໄປຕະຫຼອດ ແລ້ວກະບໍ່ເຄີຍມີເມຍ ແລ້ວກະບໍ່ເຄີຍລົມສາວອີ່ຫຍັງປະມານນີ້ເນາະ. ໂອເຄເນາະພີ່ນ້ອງ ດຽວເຂົ້າໄປຫາເພິ່ນເລີຍເນາະວ່າເພິ່ນເປັນຈັ່ງໃດຕອນນີ້ເນາະ ອາການເປັນໄຂ້ມື້ວານນີ້ດີຂຶ້ນບໍ່ເນາະ. ເຊິ່ງທາງຊຸມເຮົາກະໄດ້ເອົາເງິນໃຫ້ຜູ້ລະ 50 ມື້ວານນີ້ເນາະພີ່ນ້ອງ ເພື່ອໃຫ້ເພິ່ນຊື້ຢາຊື້ນັ້ນຊື້ນີ້ກິນເນາະ. ໂອ້ ນີ້ເນາະພີ່ນ້ອງ ມາບັດນີ້ເພິ່ນກະຫັນປຶ້ງໆແລ້ວເນາະ. ເຊິ່ງມາມື້ວານນີ້ເພິ່ນກະນອນກູດຈູດເນາະພີ່ນ້ອງ ນອນຕຸ້ມຜ້າຫົ່ມຜ້າຫົ່ມ. ມື້ນີ້ກະໜ້າຈະໄຄແລ້ວ ເຫັນເພິ່ນຖາງປ່າຢູ່. ສະບາຍດີອ້າຍ. ສະບາຍດີ ສະບາຍດີ. ໂອ້ ສະບາຍດີ. ເປັນຈັ່ງໃດ ເຊົາແລ້ວບໍ່ ເປັນໄຂ້ມື້ວານນີ້ນະ? ໂດຍ ໂດຍ ເຊົາແລ້ວ. ເຊົາແລ້ວ. ໂດຍ. ເຊົາແລ້ວ. ກິນຢາຈັກເມັດຈັ່ງໄດ້ເຊົາມື້ວານນີ້? ສັກຢາເຂັມໜຶ່ງ. ສັກຢາບໍ່? ໂດຍ. ເພິ່ນພາໄປສັກຢາມື້ວານນີ້ ຫຼືວ່າເອົາໝໍມາສັກ? ເພິ່ນເອົາໝໍມາສັກນະ. ສັກປັບລະເຊົາປັບເນາະ. ເອີ ໂດຍ. ໂອ້ ໄປນັ່ງຄຸຍກັນກ່ອນອ້າຍ. ອ່ະ ນັ່ງຄຸຍໃນກະທ່ອມຂອງເຈົ້າກ່ອນ. ມື້ນີ້ກະຊິຖາມເລື່ອງລາວລາຍລະອຽດເພິ່ນເນາະພີ່ນ້ອງ. ຍຸງຫຼາຍ ເຈົ້າມີບໍ່ມຸ້ງກາງນະ? ບໍ່ມີມຸ້ງ. ບໍ່ມີມຸ້ງບໍ່? ໂດຍ. ອໍ ຫຼາຍໆຄົນກະເປັນຫ່ວງ ຈັກວ່າເປັນໄຂ້ເລືອດອອກບໍ່ຈັກ? ບໍ່. ເອີ ແລະເປັນຈັ່ງໃດ ຢູ່ນຳເຂົາເຈົ້ານະ ເກງໃຈເຂົາເຈົ້າບໍ່? ແມ່ນ. ເກງໃຈເຂົາເຈົ້າ. ໂດຍ. ພໍ່ກະເລີຍແບບມາປຸກກະທ່ອມຢູ່ນີ້. ໂດຍ. ແຕ່ພໍ່ກັບແມ່ເຈົ້ານະ ຜູ້ໃດອັນເສຍກ່ອນເສຍຫຼັງ? ແມ່ເສຍກ່ອນ. ແມ່ເສຍກ່ອນ. ໂດຍ. ແມ່ເສຍແລ້ວ ບັດນີ້ແຫຼະ ຈັກປີພໍ່ຈັ່ງເສຍ ພໍ່ນ້າ? ໂອ້ ໂດນເຕີບແລ້ວ ແມ່ເສຍປະມານໄດ້ 10 ປີແລ້ວ ພໍ່ເສຍຫຼັງ. ໂອ້ ສະແດງວ່າແມ່ເສຍ ເຈົ້າກະຢູ່ນຳພໍ່ນ້າຢູ່. ຫຼັງຈາກພໍ່ນ້າເສຍແລ້ວ ເຈົ້າກະບໍ່ມີບ່ອນຢູ່ເລີຍ. ເອີ ພໍ່ນ້າເສຍ ແມ່ເສຍ ຂ້ອຍຢູ່ ເພິ່ນຢູ່ນຳພໍ່ນ້າຢູ່ 2-3 ປີແລ້ວ ຂ້ອຍໄປໄທເລີຍຫັ້ນນະ. ໂອ້ ໄປໄທແລ້ວ ພໍ່ນ້າເສຍ ຂ້ອຍບໍ່ໄດ້ມາ ພໍ່ນ້າເສຍ ເພິ່ນຝາກເງິນໃຫ້. ນະ 2,000 ຝາກໃຫ້ລາວ. ຊ່ວງນັ້ນບໍ່? ເອີ ຊ່ວງນັ້ນຂ້ອຍບໍ່ໄດ້ມາ ພໍ່ນ້າເສຍນີ້. ແລະອັນຊ່ວງນັ້ນຫາ ເຈົ້າໄປໄທນະຈັກປີ? ປີໜຶ່ງ. ປີໜຶ່ງ. ໄປບໍ່ມີບັດບໍ່ຊ່ວງນັ້ນ? ບໍ່ມີບັດ. ໄປແລ້ວກະຖືກຈັບແລ້ວກະມາເລີຍ? ມາເລີຍ ຖືກຈັບ. ເຈົ້າຫາຍັງບໍ່ເຄີຍມີເມຍເນາະ? ບໍ່. ບໍ່ເຄີຍລົມສາວບໍ່? ບໍ່. ມີຄົນມັກເນາະ? ມີຢູ່ແຕ່ກີ້ຫັ້ນ ບໍ່ໄດ້. ໂອ້ ມີແຕ່ວ່າບໍ່ໄດ້ຫຼິ້ນບໍ່ໄດ້ຫຍັງເນາະ? ບໍ່. ຄ້າຍໆແບບເປັນຄົນຂີ້ອາຍບໍ່ ຫຼືຈັ່ງໃດ? ແມ່ນແຫຼະ. ໂອ້ ເຊົາແລ້ວເນາະພີ່ນ້ອງ ຫຼາຍໆຄົນກະເປັນຫ່ວງເນາະວ່າ ໂອ້ຍ ພາເພິ່ນໄປຫາໝໍແດ່ເນາະພີ່ນ້ອງ. ກະພໍດີທາງແມ່ຄົນນັ້ນເນາະ ທາງແມ່ທີ່ເພິ່ນອາໄສຖຽງນາຢູ່ ເພິ່ນກະໄດ້ພາໝໍມາສັກເຖິງທີ່ເລີຍເນາະ. ໂດຍ. ເຊິ່ງເຈົ້າເຮັດນາຊ່ອຍເພິ່ນບໍ່ ຫຼືວ່າໄຖນາຊື່ໆ? ເພິ່ນບໍ່ມີຄົນໄຖ ໄຖໃຫ້. ໃຫ້ຂ້ອຍໄຖໃຫ້. ເວລາຂ້ອຍຢູ່ກໍໄຖ ເວລາຂ້ອຍຢູ່ກໍໄຖ. ເວລາຂ້ອຍໄປທາງນີ້ແລ້ວ ຂ້ອຍໄຖເອງ. ສ່ວນຫຼາຍເຈົ້າຈະໄປໃສຫັ້ນນະ? ໄປຢູ່ແຖວນີ້ ຫາຫຼິ້ນແຖວປ່າແຖວດົງ ໄປທຳມະຊາດ ໄປເລີຍນະ. ເວົ້າງ່າຍໆ ບໍ່ມີບ່ອນຢູ່ເນາະ. ໄປເລີຍ ບໍ່ຈັກຈຸດນະ ໄປ. ເຄີຍນອນບໍ່ນຳປ່າ? ນອນຢູ່ນຳປ້າລຸງ ນອນ ເວລານອນ ນອນ ຢາກນອນ. ໂອ້ ອ້າຍຄົນນີ້ແບບດຽວກັບນ້ອງເບີຍເລີຍ ບໍ່ໄດ້ມີບ່ອນຢູ່ບ່ອນຫຍັງ ໄປຢູ່ນຳຄົນກໍບໍ່ແມ່ນຊິວ່າຢູ່ຖາວອນ ໄປຢູ່ແບບຊົ່ວຄາວ. ເຈົ້າມານຳແມ່ນະຕັ້ງແຕ່ອາຍຸ 12 ປີບໍ່? ໂດຍ. ເຈົ້າຈຳຄວາມໄດ້ແຫຼະຊ່ວງນັ້ນເນາະ? ໂດຍ. ເພິ່ນພາມາບໍ່ ຫຼືວ່າເຈົ້າມາເອງ? ເພິ່ນພາມາ. ແມ່ເຈົ້າຫາມີລູກຈັກຄົນກັບສາມີເກົ່າຂອງເພິ່ນ? ບໍ່ຈັກຈັກຄົນ ເກີດມາຫຼາຍຄົນຢູ່ ຕາຍໄປພວກນັ້ນນະ. ແຕ່ກ່ອນຕະກີ້ນະກະ ເຈົ້າຫາໄປຢູ່ສອງຄອບຄົວມາແລ້ວເນາະ? ໂດຍ. ຄອບຄົວທີສອງບໍ່ ຄອບຄົວເພິ່ນນີ້? ແມ່ນ. ບາງຄົນກໍບອກວ່າ ຄືບໍ່ໄປບວດຢູ່ວັດ? ບໍ່ ເຂົ້າໄປ. ຮະ? ບໍ່ໄປ ບໍ່ມັກ. ບໍ່ມັກໄປ. ໂດຍ. FC ເພິ່ນຖາມມາ ຄືບໍ່ພາອ້າຍເພິ່ນໄປບວດວ່າ ບໍ່ມັກເນາະ? ບໍ່ມັກ. ມັກຢູ່ທຳມະຊາດເນາະ? ໂດຍ. ກໍແບບດຽວກັບລຸງລີເນາະ ລຸງລີທີ່ເພິ່ນເສຍຊີວິດໄປຫຼາຍເດືອນກ່ອນຫັ້ນນະພີ່ນ້ອງ ກໍເພິ່ນກໍວ່າບໍ່ຢາກບວດນະພີ່ນ້ອງ. ເອົາເນາະພີ່ນ້ອງ ຊຶ່ງບ່າວພອນກໍໃຫ້ເພິ່ນຖາງປ່າເນາະ ຢ້ານເສຍເວລາ ເພິ່ນບໍ່ຢາກລົບກວນເວລາເພິ່ນຫັ້ນນະ ເພາະວ່າເພິ່ນມີພາລະກິດອັນໄປໄຖນາໃຫ້ເຂົາເຈົ້າຫັ້ນນະພີ່ນ້ອງເນາະ ໄຖນາກິນເຂົ້າວ່າຊັ້ນຊະ. ເພິ່ນວ່າເຮັດວຽກໜັກລະເມື່ອຍເນາະພີ່ນ້ອງ ເພິ່ນວ່າຄ້າຍໆເພິ່ນບໍ່ຄ່ອຍແຂງແຮງປານໃດ ແຕ່ເພິ່ນບໍ່ເຄີຍໄປຫາໝໍເນາະ ບໍ່ຮູ້ວ່າເພິ່ນເປັນໂລກອີ່ຫຍັງ ຫຼືວ່າຫອບຫືດບໍ່ ກໍບໍ່ແນ່ໃຈ. ໃຫ້ເພິ່ນຖາງເພິ່ນແປນເນາະ ເພາະວ່າຍຸງຈັກຊິບໍ່ຫຼາຍພີ່ນ້ອງເອີຍ. ເດັກນ້ອຍມາເບິ່ງ ໄປໃສນ້ອງ? ຫືມ? ບໍ່ເຄີຍເຫັນລາວບໍ່? ອັນນີ້ນະຈະເປັນທາງໄປອີກໝູ່ບ້ານໜຶ່ງເນາະພີ່ນ້ອງ. ນ້ອງກາງຄ່ຳກາງຄືນບໍ່ຢ້ານບໍ່ແຖວນີ້? ບໍ່. ບໍ່ຢ້ານເນາະ? ໂດຍ. ເຄີຍຢູ່ແຫຼະ. ບໍ່ຢ້ານ. ຫົວໂຄມມີຫົວດຽວບໍ່? ຫົວດຽວ. ຂອງເຈົ້າເອງບໍ່? ໂດຍ. ກໍຄືມາຂໍຢູ່ເນາະພີ່ນ້ອງ ມາຂໍຢູ່ນຳອັນນ່າ ນາແມ່ຄົນນັ້ນເນາະ ຫັ້ນເດ້ ແມ່ຄົນນັ້ນແຫຼະ. ແຕ່ກ່ອນຍາມແລ້ງນີ້ເພິ່ນກໍມາຂໍຢູ່ນຳອັນນ່າ ຖຽງນາຄົນນັ້ນເນາະພີ່ນ້ອງ. ບັດນີ້ຍາມນາແຫຼະ ລາວອອກມານອນນາເນາະ ເຈົ້າຂອງນາເພິ່ນ. ແລ້ວທີນີ້ແຫຼະເພິ່ນກໍເລີຍ ນີ້ແຫຼະ ມາເຮັດຕູບຢູ່ແນວນີ້ເນາະພີ່ນ້ອງ ເພາະວ່າເພິ່ນອອກມານອນນາເດ້. ຖ້າຍາມແລ້ງເພິ່ນກໍອາໄສຖຽງນາຫຼັງນີ້ນະພີ່ນ້ອງ. ບັດເພິ່ນຢາກຊ່ອຍເຂົາກໍຊ່ອຍເນາະພີ່ນ້ອງ ຊ່ອຍໄຖນາໃຫ້ເຂົາເຈົ້າເນາະ ເພາະວ່າເພິ່ນບໍ່ໄດ້ຢູ່ໂດຍຕົງນະເດ້ ບໍ່ໄດ້ຢູ່ແບບຖາວອນເລີຍນະພີ່ນ້ອງ ແບບແຄ່ແບບຊ່ອຍວຽກຊົ່ວຄາວຫັ້ນນະ. ແຕ່ເພິ່ນກໍບາງທີກໍ ເພິ່ນກໍໄດ້ອາໄສກິນເຂົ້າແນວນີ້ນຳເນາະພີ່ນ້ອງ. ທາງອ້າຍເພິ່ນນະເປັນຕາກົງເນາະພີ່ນ້ອງ ບໍ່ເຄີຍມີລູກມີເມຍມາກ່ອນເນາະ. ຄ້າຍໆເພິ່ນວ່າເພິ່ນອາຍຫຼືຈັ່ງໃດນີ້ແຫຼະ ເພິ່ນກໍໄດ້ເປັນຕາກົງ. ເມື່ອຍບໍ່ອ້າຍ? ຮະ? ເມື່ອຍບໍ່? ເມື່ອຍທຳມະດາ ເມື່ອຍຢູ່ທຳມະດາ. ເພາະວ່າຮ່າງກາຍເພິ່ນນີ້ແບບວ່າ ເວົ້າງ່າຍໆ ເຮັດວຽກໜັກນີ້ຈະຫອບເປັນພິເສດ ຈະຫອບນະພີ່ນ້ອງ ຫາຍໃຈບໍ່ອີ່ມນະ ຕາມທີ່ບ່າວພອນສອບຖາມເພິ່ນ. ແລ້ວພໍຖາມເພິ່ນວ່າເປັນໂລກປະຈຳຕົວຫຍັງ ເພິ່ນກໍວ່າບໍ່ໄດ້ເປັນຫຍັງເພິ່ນວ່າ ເພາະວ່າເພິ່ນບໍ່ເຄີຍໄປກວດເນາະ. ຄືມື້ວານນີ້ແຫຼະເນາະພີ່ນ້ອງ ມື້ວານນີ້ກໍ ເປັນໄຂ້ກະນອນຕຸ້ມຜ້າຫົ່ມກູດຈູດຢູ່ ກໍມີແຕ່ແມ່ຄົນນັ້ນແຫຼະ ແມ່ທີ່ເພິ່ນເຄີຍເອົາໄປໃສ່ຖຽງນະ ໄດ້ຊື້ຢາພາລາ ແລ້ວກະທາງເຮົາກໍໄດ້ໃຫ້ເງິນຜູ້ລະ 50 ຈັ່ງໄດ້ໄຄແດ່ ຖ້າແມ່ນກໍ ໂອ້ ບໍ່ໄດ້ລຸກເນາະພີ່ນ້ອງ. ແບບດຽວກັບນ້ອງເບີຍເລີຍ ເພິ່ນນະເນາະພີ່ນ້ອງ ນ້ອງເບີຍກໍນອນຕາມປ່າຕາມດົງ ບາງທີກໍນອນນຳຖຽງເອື້ອຍເພັດສະໝອນ.ບໍ່ອ້າຍ ທາງຊິຫາທາງໄປໝູ່ບ້ານອີກບໍ່ ຫຼືວ່າໄປທົ່ງນາເຂົາເຈົ້າ? ໄປທົ່ງນາ ໝູ່ບ້ານກໍໄດ້ພຸ້ນ ບ້ານນາຊະໂນ ນາຍາປອງ ຖືກໝົດ. ໂອ້ ທາງໄປໝູ່ບ້ານກໍໄດ້. ໄດ້. ໂອເຄອ້າຍ. ໂອເຄ. ບັດນີ້ຂ້ອຍຊິຂໍໂຕກັບກ່ອນເດີ. ໂດຍ ໂດຍ. ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຈັ່ງຊິໄດ້ຊື້ອັນນ່າ ພວກນ້ຳປຸງນ້ຳປາ. ໂດຍ ໂດຍ. ເອົາໃຫ້ເຈົ້າ. ຕອນນີ້ເຈົ້າຍັງຂໍນຳລາວແມ່ນບໍ່? ໂດຍ. ເວລາເຮັດຢູ່ເຮັດກິນແມ່ນບໍ່? ໂດຍ. ມີແຕ່ວ່າມື້ໜ້າມື້ໃນຊິຊື້ອັນພວກປາດົງປາແດກມາໃຫ້ເດີ. ໂດຍ. ສະຫຼຸບແລ້ວແມ່ນຫຍັງກໍທັນບໍ່ໄດ້ມີຫຍັງເລີຍບໍ່? ບໍ່. ເວລາຢາກຕຳໂຈະຕຳແຈ່ວຕ້ອງໄປຂໍລາວແມ່ນບໍ່? ໂດຍ. ໂອ້ ຜ້າຫົ່ມນະມີຈັກໂຕ? ຜືນດຽວກັບຜືນຕົວໜຶ່ງ ຜືນຄາບ ຜືນ ຜືນດຽວຕົວນີ້. ໂດຍ. ມຸ້ງຫັ້ນບໍ່ມີ? ບໍ່ມີ. ເອົາລະອ້າຍ ບ່າວພອນຂໍໂຕກັບກ່ອນເດີ ແມ່ນເດີ. ໂດຍ ໂດຍ. ມື້ໜ້າມື້ໃນ ໂດຍ ຊິແວະມາຢ້ຽມຢາມໃໝ່ເດີ. ໂດຍ. ຈັ່ງໃດກໍສູ້ໆຕໍ່ໄປ. ໂດຍ ສະບາຍດີອ້າຍ. ສະບາຍດີ ສະບາຍດີ.